ເຮືອນ? ໃຫ້ແມ່. ໃຫ້ແມ່ບໍ່? ໂດຍ. ສົມມຸດວ່າເຈົ້າ ຜົວເຈົ້າກໍບໍ່ໄດ້ຢູ່ອີກແມ່ນບໍ່? ແມ່ນ. ຕ້ອງໄປເຮືອນຜົວອີກຄືເກົ່າບໍ່? ແມ່ນ. ອໍ ເຮັດໄວ້ໃຫ້ແມ່. ເຮັດໄວ້ໃຫ້ແມ່ກັບນ້ອງ. ໂດຍ. ອໍ ຄວາມຄິດມີແຕ່ວ່າຢາກເຮັດໄວ້ໃຫ້ແມ່ກັບນ້ອງຊື່ ໆ. ແມ່ນ ຢາກໃຫ້ແມ່ສະບາຍ. ໂດຍ ພໍໃຫ້ເພິ່ນສະບາຍເນາະ. ແມ່ນ. ຕົວເອງບໍ່ສະບາຍກໍຢ່າມັນບໍ່? ໂດຍ ກໍຢາກສະບາຍ ແຕ່ວ່າ ຝົນຕົກພີ່ນ້ອງເອີຍເນາະ ຕົກລົງໜ້ອຍໜຶ່ງມື້ກີ້ນີ້ ປາດໂທ້ ແຕ່ວ່າອີກບໍ່ດົນບໍ່ນານດອກ ເພາະວ່າມັນກຳລັງຊິລົງມາອີກພີ່ນ້ອງເອີຍ ທ້ອງຟ້າດຳປີ້ໆຢູ່ພີ່ນ້ອງເອີຍເນາະ. ເອົາ ມື້ນີ້ກະຫວນກັບຄືນມາຫາທາງແມ່ຮ້າງນ້ອຍເນາະ ທີ່ໄດ້ຖ່າຍທຳເມື່ອວານນີ້ແຫຼະພີ່ນ້ອງເນາະ. ຫຼາຍຄູ່ຫຼາຍຄົນກໍ ໂອ້ ເຫັນແລ້ວກະອີ່ຕົນສົງສານຢູ່ເນາະ. ກະຖ້າວ່າເລື່ອງລາວທີ່ວ່າຖ້າຄິດຊິມີຜົວໄທເນາະ ບາງເທື່ອກະຢ້ານບໍ່ພໍ້ຄົນດີເນາະ ມັນກະບໍ່ມີເນາະ. ກະແຕ່ວ່າຄວາມຄິດຂອງນ້ອງເພິ່ນກະບໍ່ໄດ້ຄິດວ່າຊິໄປຫາຜົວດອກພີ່ນ້ອງເອີຍເນາະ. ແຕ່ວ່າເພິ່ນແຄ່ແບບວ່າ ຖ້າສົມມຸດເນາະ ຖ້າຢາກມີຄູ່ຄອງ ກໍແຄ່ວ່າຢາກມີຜູ້ບ່າວໄທເນາະ. ແຕ່ວ່າສິ່ງທີ່ນ້ອງເພິ່ນຢາກໄປນີ້ ກໍຄືຢາກໄປເຮັດງານ ຫຼືວ່າເຮັດວຽກເນາະ ຢູ່ຝັ່ງໄທ ເພື່ອຊິມີອະນາຄົດທີ່ດີ ກໍຄືມັນຊິໄດ້ຄ່າແຮງເນາະ ຄ່າແຮງ ມັນຊິໄດ້ຄ່າແຮງສູງກວ່າຢູ່ບ້ານເຮົາ ເພາະວ່າຢູ່ພຸ້ນມັນກະ ຖ້າວັນໜຶ່ງ 300 ມັນກະຖືວ່າຕົກເດືອນ 9,000 ເກືອບໝື່ນນະພີ່ນ້ອງເນາະ. ມັນກະດີກວ່າຢູ່ພີ້ ຢູ່ພີ້ມັນເດືອນໜຶ່ງ 2-3 ລ້ານ ແທບບໍ່ພໍກິນເລີຍລະພີ່ນ້ອງເນາະ. ເອົາ ທາງນີ້ມາແຕ່ຫາຫຍັງເດ້ເນາະ ມາແຕ່ຮູດເຂົ້າບໍ່? ແມ່ນ. ມາແຕ່ຮັບຈ້າງບໍ່? ເອົາ ຊ່ວງຄ່ຳໆແລງໆ ກໍຖືວ່າມາແຕ່ຮັບຈ້າງຮັບວາຍ ຮູດເຂົ້າຮູດນ້ຳພີ່ນ້ອງເນາະ. ເອົາ ດຽວຈັ່ງໃດກໍໄປຫາທາງນ້ອງເພິ່ນອີກຄັ້ງໜຶ່ງເນາະ. FC ຫຼາຍຄູ່ຫຼາຍຄົນກໍໃຫ້ເຂົ້າມາຫານ້ອງເພິ່ນບ່ອຍໆເນາະ ເພາະວ່າມື້ນີ້ກໍຝົນຊິຕົກພີ່ນ້ອງເອີຍ. ເຮືອນຊານເພິ່ນກໍຄືເຫັນແຫຼະພີ່ນ້ອງເນາະ ເປັນຝາແອ້ມແບບຍັງຫ່າງໆຢູ່ພີ່ນ້ອງເອີຍ. ເອົາ ກ່ອນອື່ນກໍກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ ພົບພໍ້ກັນຕອນແລງໆນີ້ແຫຼະພີ່ນ້ອງເອີຍ. ຝົນກຳລັງຕົກຢຸດໜ້ອຍໜຶ່ງ ປ່ອຍໆເນາະ. ເອົາ ຈັກໜ້ອຍກໍຢ້ານມາອີກແລ້ວນີ້ພີ່ນ້ອງເອີຍ. ໄປ ຈັ່ງໃດກໍໄປຫາທາງອີ່ຫຼ້ານ້ອງຫົວເຮົາກ່ອນພີ່ນ້ອງເນາະ ເປັນຈັ່ງໃດ. ກໍເຫັນແລ້ວກໍ ໂອ້ ເປັນຕາສົງສານຢູ່ເນາະ ເພື່ອຢາກໄປຫາເຮັດວຽກເຮັດງານທີ່ດີພີ່ນ້ອງເອີຍ. ໄປເນາະ ໂອ້ ເນາະ ພໍດີທາງລຸງເຮີມເພິ່ນໄດ້ໝານ້ອຍມາລ້ຽງພີ່ນ້ອງເອີຍເນາະ. ໂດຍ ສະບາຍດີ ສະບາຍດີເດີນ້ອງເດີ. ໂອ້ຍເນາະ ຕາບໍ່ຄ່ອຍດີໂຕນີ້ ບໍ່ບຸນເອີຍ. ບໍ່ ໂດຍນະ ຕາບອດຄືຄົນຊື້ຈັກ. ບ້າ ໂອ້ ເພິ່ນຊິເວົ້າ ໂອ້ ເນາະ ເພິ່ນ ດຽວເຈົ້າກໍຢາກໄດ້ລູກມານຳຂ້ອຍ. ເອີ ຂ້ອຍຢາກລ້ຽງຢູ່ ແຕ່ວ່າເມຍບໍ່ໃຫ້ລ້ຽງ. ອັນນີ້ຂ້ອຍບໍ່ໄດ້ປຶກສາເມຍເດ້. ເພາະວ່າຂ້ອຍຊິໃຫ້ບໍລີລ້ຽງ. ບໍ່? ແມ່ນ. ເອີໆ ຂ້ອຍ ໃນໃຈຂ້ອຍມັກລ້ຽງເດ້. ບໍ່ແມ່ນຫຍັງພີ່ນ້ອງເອີຍ ອັນນີ້ນີ້ຂະຫຍາຍພັນມັນກໍໄດ້ເດ້. ຂ້ອຍຂະຫຍາຍພັນມັນ. ອໍ ເນາະ ໂຕນີ້ໃຫຍ່ເນາະ. ແມ່ນໂຕຜູ້ນ້ອງເພິ່ນວ່າ. ແມ່ນບໍ່ນາງ ໂຕຜູ້ບໍ່? ແມ່ນ. ໝົກເປັນຕາແຊບໂຕນີ້ເນາະ. ໂອ້ຍ ຂີ້ຄ້ານເວົ້ານຳ. ໂອ້ຍເນາະ. ໂດຍ ເອົາ ພີ່ນ້ອງເອີຍ ມາ ໜີບໄມແດ່. ເອີຍ ຟັງສຽງນ້ອງເພິ່ນອີກເທື່ອໜຶ່ງກ່ອນ. ລາວຊິໄປຕັກນ້ຳລາວວ່າ. ຕັກນ້ຳໃສມື້ນີ້? ນ້ຳເຊ. ໂອ້ຍເນາະ ໄກຊ້ຳ. ຝົນກໍຕົກບໍ່ແຮງເນາະ. ແມ່ນ. ເຮີ້ຍ ອັນນີ້ບໍ່ແນວຕັກແລ້ວນະ ບໍ່ວ່າ. ຢ່າບອກໄດ້ວ່າໂຕນີ້. ບໍ່. ເອີ ອັນນີ້ກໍແມ່ນບໍ່? ແມ່ນ. ອັນໃສ່ນ້ຳກິນເວລາໄປໄຮ່ບໍ່? ແມ່ນ. ເວລາໄປສວນ. ແມ່ນ. ເວລາໄປໄຮ່ໄປສວນເນາະ. ໂດຍ. ມື້ນີ້ໄປໄຮ່ໄປສວນຢູ່ບໍ່ມື້ນີ້? ບໍ່ ເຂົ້າໝົດແລ້ວ. ເຂົ້າໝົດແລ້ວ? ໂດຍ. ຄືເບິດໄວແທ້ເຂົ້າເຈົ້ານະ? ໄຮ່ໜ້ອຍດຽວ. ໄຮ່ໜ້ອຍດຽວ. ບໍ່ມີດິນເຮັດ. ບໍ່ມີດິນເຮັດເນາະ. ແມ່ນ. ໂອ້ ໄດ້ຕາກຢູ່ບໍ່ມື້ນີ້ ໄດ້ຕາກຢູ່ບໍ່? ໄດ້ຕາກ ແຕ່ວ່າກູ້ແລ້ວ. ເອີ ກູ້ແລ້ວເນາະ ຄັນບໍ່ກູ້ບໍ່ທັນກໍປາດໂທ້ ຝົນຕົກມາກີ້ນີ້ ດີແທ້ມັນບໍ່ແຮງເນາະ. ໂດຍ. ແຕ່ວ່າອີກຈັກໜ້ອຍກໍຢ້ານລົງອີກຢູ່ແລ້ວຝົນນີ້ ຢ້ານບໍ່ສຸດເທົ່ານີ້ດອກເນາະ. ໂດຍ. ຖືວ່າຢູ່ເຮືອນມື້ນີ້. ແມ່ນ. ຮູດເບິດແຫຼະເນາະ. ໂດຍ. ຮູດເຂົ້າຮູດນ້ຳເບິດແລ້ວ ຊິໄປເຮັດຫຍັງບາດນີ້? ຊອກເຮັດງານ. ຍັງຊອກຢູ່ບໍ່ຕອນນີ້ນະ? ແມ່ນ. ຕອນນີ້ນີ້ ຈຸດໝາຍທີ່ຈະໄປເຮັດນີ້ຢູ່ໃສ? ຕອນນີ້ຄວາມຄິດຕອນນີ້ ຊິພໍໄດ້ ຢາກໄປໄທ. ອໍ ຫຼັກໆເລີຍນີ້ຄືມີແຕ່ຢາກໄປໄທ. ໂອ້ ກໍຢາກ ຖ້າແບບມີບັດນັ້ນຢາກໄປໄທ ແຕ່ວ່າບໍ່ມີກໍຊິໄປເຮັດງານຢູ່ວຽງ. ແຕ່ວ່າຖ້າເຮົາມີບັດນີ້ແມ່ນໄປ ຫຼັກໆເປົ້າໝາຍຄືຊິໄປສູ່ຂາຍແຮງຢູ່ຝັ່ງໄທເນາະ. ໂດຍ. ໄດ້ເງິນມາກໍຄືເວົ້າແຫຼະ ຫຼາຍສິ່ງຫຼາຍຢ່າງເນາະ. ແມ່ນ. ຢາກໄດ້ຫຼັກໆເລີຍຄືນ້ຳ ແລ້ວກໍຫ້ອງນ້ຳ ເຮືອນເນາະ. ໂດຍ. ທີ່ວ່າຫຼັກໆເລີຍ. ຊິເຮັດໄວ້ໃຫ້ໃຜຢູ່ເຮືອນ? ແມ່. ໃຫ້ແມ່ບໍ່? ໂດຍ. ສົມມຸດວ່າເຈົ້າເອົາຜົວ ເຈົ້າກໍບໍ່ໄດ້ຢູ່ອີກແມ່ນບໍ່? ແມ່ນ. ຕ້ອງໄປເຮືອນຜົວອີກຄືເກົ່າບໍ່? ແມ່ນ. ອໍ ເຮັດໄວ້ໃຫ້ແມ່. ເຮັດໄວ້ໃຫ້ແມ່ກັບນ້ອງ. ໂດຍ. ອໍ ຄວາມຄິດມີແຕ່ວ່າຢາກເຮັດໄວ້ໃຫ້ແມ່ກັບນ້ອງຊື່ໆ. ແມ່ນ ຢາກໃຫ້ແມ່ສະບາຍ. ໂດຍ ພໍໃຫ້ເພິ່ນສະບາຍເນາະ. ແມ່ນ. ຕົວເອງບໍ່ສະບາຍກໍຢ່າມັນບໍ່? ໂດຍ ກໍຢາກສະບາຍຄືກັນ ແຕ່ວ່າໃຫ້ແມ່ສະບາຍກວ່າ. ໃຫ້ແມ່ສະບາຍກວ່າ. ແມ່ນ. ເຮົາລຳບາກບໍ່ເປັນຫຍັງ. ໂດຍ. ໂດຍ ໃຜຄົນໃດນ້ອງຊາຍ? ຜູ້ໃຫຍ່ນີ້ບໍ່? ບໍ່ ໄປແລ້ວຢ້ານ. ຢ້ານ. ແມ່ນ. ໂດຍ ຈຸດຫຼັກໆເລີຍກໍວ່າໄປຫາເງິນມາໄດ້ກໍຢາກສ້ອມແຊມເຮືອນ ຫຼືວ່າປຸກໃໝ່ເນາະ. ໂດຍ. ສ້ອມແຊມນີ້ກໍບໍ່ປານໃດດອກ ແຕ່ວ່າໃນໃຈກໍຢາກໄດ້ໃໝ່ພຸ້ນແຫຼະເນາະ. ໂດຍ. ແຕ່ກໍຄືວ່ານະ ຫາເງິນຊຸມື້ນີ້ມັນຫາຍາກເນາະ. ແມ່ນ. ເພື່ອຊິໄດ້ເຮືອນເປັນຫຼັງ ບໍ່ໄດ້ງ່າຍ. ແຕ່ວ່າຖ້າຫາຢູ່ລາວເຮົານີ້ມັນກະນານໄດ້ ຖ້າວ່າໄປຫາຢູ່ຝັ່ງໄທມັນກະໄດ້ໄວຄືວ່າແຫຼະ. ຢູ່ພຸ້ນນະ ຫ້ອງເຊົ່າເຂົາຊື້ຢູ່ກໍຈິງ ແຕ່ວ່າຄ່າແຮງມັນກະໄດ້ດີກວ່າຢູ່ພີ້ເນາະ. ແມ່ນ. ມັນໄດ້ດີ ສົມມຸດມື້ 300-400 ມັນເຮົາກໍໄດ້ກວ່າຢູ່ພີ້ເດ້. ການຢູ່ການກິນເຮົາກໍປະຢັດໄດ້ກວ່າຢູ່ພີ້ອີກ. ຢູ່ບ້ານນີ້ບໍ່ໄດ້ນະ ເງິນເດືອນ 2-3 ລ້ານເຮັດຫຍັງບໍ່ໄດ້ພີ່ນ້ອງເອີຍເນາະ. ຄືສົມມຸດຄືບ່າວບຸນມາຊີ້ໄດ້ນີ້ 2-3 ລ້ານ ບໍ່ພໍສາມມື້ຊ້ຳເນາະ ເຕີມນ້ຳມົກນ້ຳມັນ ຄ່າຢູ່ຄ່າກິນ ຄ່າດຽວພີ່ນ້ອງເອີຍ. ເພາະວ່າມັນອີ່ຫຍັງກໍແພງເນາະ. ຄືຢາກໄປເຮັດວຽກຢູ່ໄທຢ່າງດຽວເນາະ ແຕ່ກໍບໍ່ມີບັດມີເບີ ຍາກນະພີ່ນ້ອງເອີຍ. ຫຼັກໆມັນຕ້ອງມີພາສປອດເນາະ ແລກໆເລີຍເຮົາໄປ ຂ້າມໄປ. ເອົາ ກະ FC ຫຼາຍຜູ້ຫຼາຍຄົນກະຍິນດີນຳຢູ່ເນາະ ຖ້າໄປເຮັດວຽກງານຝັ່ງໄທກໍໄດ້ເງິນຫຼາຍ ໄດ້ເງິນເກັບດີກວ່າ ຖ້າເຮົາໄດ້ງານທີ່ດີຫັ້ນນະ. ແລ້ວກໍເລື່ອງຄູ່ຄອງນີ້ກໍຖ້າພໍ້ຄົນດີກໍດີຄືກັນ ອັນນີ້ກໍໄດ້ ຖ້າວ່າເຮົາຄິດແນວນັ້ນຫັ້ນນະ ແຕ່ກໍບໍ່ໄດ້ຄິດປານໃດດອກເລື່ອງນີ້ເນາະ. ໂດຍ. ຫຼັກໆກໍຄືເລື່ອງເຮັດວຽກເນາະ. ແມ່ນ. ຢາກໄປຫາເຮັດເງິນ ຫາງານເຮັດ ໄດ້ເງິນ. ແຕ່ກໍຍັງບໍ່ທັນສົມຫວັງວ່າຊັ້ນຊະເນາະ ຍັງບໍ່ມີເງິນທີ່ເຮັດພາສປອດເດ້ພີ່ນ້ອງ ມັນຕ້ອງເຮັດພາສປອດ. ພາສປອດອີ່ຫຍັງ ເຮົາຈັ່ງໄດ້ໄປສູ່ວຽກສູ່ງານຕໍ່. ແລ້ວຖ້າວ່າຄືອັນນັ້ນນີ້ ຊິໄປວຽງນີ້ ຊິໄປມື້ໃດບັດ? ຍັງບໍ່ຮູ້. ຂາຍເບິດແລ້ວບໍ່? ຂາຍເບິດແລ້ວ. ຂາຍເບິດແລ້ວ. ໂຕເທົ່າໃດໄປຂາຍກີ້ນີ້? 250,000 250,000. ໂອ້ ໄວດີເນາະ. ໄວ ໂອ້ຍ ເຮົາຂາຍຄູ່ຕະຫຼອດໄດ້ ໄດ້ຕະຫຼອດບໍ່? ໄດ້ຂາຍ. ໂດຍ ລາວມາຂາຍ ເອົາອັນນີ້ໄປຂາຍ ພໍດີລຸງເຮີມລັດຊື້ຢູ່ນີ້ເລີຍພີ່ນ້ອງເອີຍເນາະ. ເມືອລ້ຽງ ເມືອລ້ຽງ ໂອ້ຍ ງາມພີ່ນ້ອງເອີຍ ຖ້າມັນອອກແມ່ແທ້ລູກດີໆໄດ໋ນີ້ເນາະ. ຈັກຊິມີຫຼືບໍ່ເຮົາລ້ຽງເນາະ ມັນບໍ່ຄືມັນຢູ່ທຳມະຊາດເດ້ ຢ້ານເຮົາລ້ຽງມັນ ຢ້ານວ່າມັນບໍ່ອອກແມ່ແທ້ລູກເດ້. ຄັນມັນອອກແມ່ແທ້ລູກນີ້ ໂອ້ ຄັກເດ້ເນາະ ເປັນທຸລະກິດຂາຍໄດ້ເດ້ນີ້. ເພາະວ່າມັນບໍ່ໄດ້ກິນແນວອື່ນເດ້ ມັນກິນແຕ່ພວກຮາກໄມ້ໄຜ່ ຮາກອັນນີ້ເນາະ. ແມ່ນ. ຂີ້ຫຍັງມັນກໍຊິບໍ່ເໝັນຫັ້ນນະ ມັນກິນພວກຮາກຢ່າງດຽວກັບລຳພີ່ນ້ອງເນາະ. ເພິ່ນອ້ນໆບໍ່? ແມ່ນ. ບໍ່ແມ່ນຕູນບໍ່? ບໍ່. ຕູນກໍຕ່າງຫາກບໍ່? ແມ່ນ. ຕູນກັບອ້ນນີ້ຄົນລະອັນເນາະ? ແມ່ນ. ອໍ ຕູນກັບອ້ນໂຕໃດໃຫຍ່? ຮູ້ ບໍ່ເຄີຍເຫັນ. ບໍ່ເຄີຍເຫັນຕູນບໍ່? ບໍ່. ເອົ້າ ຄຳມື້ໜ້ານີ້ຊິພາຕູນມາໃຫ້ເບິ່ງເດີ. ໂດຍ. ມີຢູ່ຕູນນີ້ເນາະ. ອັນນີ້ອົ້ນເນາະ ຖ້າຕູນນີ້ ຫາກຕູນໃຫຍ່ໄດ໋ຕູນນະ. ດຽວຈັກມື້ ເພິ່ນອັນນັ້ນມາ ດຽວຊິເອົາມາໃຫ້ເບິ່ງຢູ່ຕູນນະ. ເນາະ ມື້ນີ້ກໍບໍ່ໄດ້ໄປໃສ. ອັນນີ້ກໍຕ້ອງເອົາຂຶ້ນໄວ້ເທິງອີກບໍ່ ເຂົ້າເຈົ້ານີ້? ບໍ່ ປະໄວ້ນີ້ ມື້ອື່ນຊິຕາກອີກ. ເອົ້າ ບໍ່ຢ້ານຂີ້ຂະໂມຍເອົາໄປບໍ່? ບໍ່. ຮະ ມີບໍ່? ມີບໍ່? ມີບໍ່ ແບບວ່າເຮົາປະໄວ້ຊີ້ມັນເຫ່ຍ? ບໍ່ ແບບເຮົານອນຢູ່ເທິງຫັ້ນເດ ຖ້າວ່າເຮົາປະຢູ່ນອກຫັ້ນ ເຂົາຊິລັກ. ຫຶ ນອນຢູ່ເທິງກໍຢ້ານວ່າເຮົາເຂົ້າມັນຢູ່ຕາລ່າງ. ບໍ່. ບໍ່ມີບໍ່? ບໍ່ມີຄົນລັກບໍ່? ເພາະວ່າມີໄຟເດ. ອໍ ໄຟຢູ່ ມັນບໍ່ຢ້ານໄຟຕິ? ບໍ່. ເຂົາບໍ່ລັກດອກ. ໂຢ ຂະໜາດລູກເຈົ້າຢູ່ເຮືອນແທ້ໆ ຜົວຍັງມາເອົາເນາະ. ເນາະ ຢ້ານວ່າຄືກັນຢູ່ດອກ. ບໍ່ຄືກັນບໍ່? ບໍ່. ເອົາ ຄົນລະຢ່າງເນາະ. ໜຶ້ງເຂົ້າໜຶ້ງນ້ຳຮຽບຮ້ອຍແລ້ວບໍ່ມື້ນີ້? ໂດຍ. ໜຶ້ງແຕ່ເວັນເນາະມື້ນີ້ເນາະ. ເພາະວ່າລາວບໍ່ໄດ້ໄປອັນວ່າຮູດເຂົ້າໄດ້ ຮູດເຂົ້າແລ້ວແຫຼະເນາະ. ແມ່ນ. ຄຳເຮົາຮູດແລ້ວ ຮູດແລ້ວຊີ້ແລ້ວ ເຮົາໄປຫາຮັບຈ້າງຮູດມີບໍ່? ມີ. ເພິ່ນຮັບຈ້າງແບບໃດ ຖ້າເຮົາໄປຮັບຈ້າງ? ມື້ໜຶ່ງ 100,000. 100,000 ຮູດເຂົ້າເນາະ. ແມ່ນ. ອໍ ແຕ່ວ່າມັນກໍຕ້ອງຄົນຫຼາຍເນາະ. ແມ່ນ. ມັນກໍຕ້ອງຄົນອັນນ່າ ມີເຂົ້າຫຼາຍຫັ້ນນະເນາະ ທີ່ວ່າເພິ່ນຈັ່ງຊິຈ້າງເນາະ. ແມ່ນ. ຖ້າຄືຄົນເຂົ້າບໍ່ຫຼາຍເພິ່ນກໍບໍ່ຈ້າງເນາະ. ແມ່ນ. ຄືມັນນີ້ແຫຼະເນາະ ສ່ວນຫຼາຍນີ້ເພິ່ນບໍ່ໄດ້ຈ້າງເນາະ ມັນເນາະ. ແມ່ນ ສ່ວນເຂົ້າຫຼາຍເຂົາກໍຈ້າງ ແບບພີ່ນ້ອງເຮົາຂໍໄປ ເຂົາກໍໃຫ້ໄປ. ມັນນີ້ກໍສ່ວນຫຼາຍເພິ່ນ ທາງນີ້ນີ້ເພິ່ນຈະເອີ້ນວ່າອີ່ຫຍັງ ເອົາແຮງບໍ່? ແມ່ນ. ຫຼືວ່າສົ່ງແຮງເນາະ. ເວລາຄືສວນນີ້ຊິກົ່ນນີ້ກໍແມ່ນ ສວນນີ້ກໍໄປຫາແຮງກ່ອນ ແລ້ວກໍເວລາອັນນັ້ນກໍໄປສົ່ງແຮງທາງນັ້ນຊີ້ເນາະ. ແມ່ນ. ໂດຍ ອົບເອົ້າເນາະ ຊິໄປຕັກນ້ຳນີ້ ຄຸກະຖັງຫັ້ນບໍ່? ບໍ່ ໃສ່ກະຕຸກຄຸຫັ້ນບໍ່ເພ. ຮະ? ມັນໄກ. ໄກເຕີບຕິ? ໄກ. ຕ້ອງໄປຕັກຕະຫຼອດບໍ່? ແມ່ນ. ຊຸມື້ເລີຍ? ແມ່ນ. ທັງສ່ວນຫຼາຍມີແຕ່ນ້ຳໃຊ້ນະເນາະ ແຕ່ນ້ຳກິນນີ້ບໍ່ໄດ້ກິນຕິ ຊື້ເອົາແລ້ວບໍ່? ກິນ. ກິນຄືກັນ? ແມ່ນ. ໂອ້ຍ ມັນບໍ່ຈະເຈືອກິນນ້ຳອັນມັນໄຫຼໃນຄອງໄດ້ບໍ່? ແມ່ນ. ຫຼືວ່າມັນເປັນນ້ຳແບບໃດ? ນ້ຳເຊ ມັນໄຫຼແຕ່ເທິງແຕ່ຫວຽດຫັ້ນນະ. ມັນໄຫຼອັນສາຍນ້ຳໃຫຍ່ໆນີ້ບໍ່ ຫຼືວ່າມັນໄຫຼມາຈາກອີກບ່ອນໜຶ່ງ? ມັນໄຫຼນ້ຳໃຫຍ່ເລີຍ. ກິນອັນນັ້ນບະ? ແມ່ນ. ອໍ ໃຜໄດ້ກິນ? ເອົາ ໝົດບ້ານນີ້ ຜູ້ທີ່ເຂົາເຈາະນ້ຳບາດານເຂົາກໍບໍ່ໄດ້ກິນ. ຜູ້ທີ່ບໍ່ມີເຂົາກໍກິນ. ກໍຄືນ້ຳອັນຕຸກນີ້ເດ້ ນ້ຳຫຍັງຊະ? ເຈາະນ້ຳບາດານ ຂໍຕັກນຳເຮືອນນ້າສາວ. ອັນນີ້ຄືນ້ຳບາດານ? ແມ່ນ. ໂອ້. ນ້ຳເຊມັນກໍຊິຂຸ່ນ. ຂຸ່ນ ເຮົາກິນມັນຊິບໍ່ເປັນໜິວບໍ່? ກໍບໍ່ຮູ້. ເຈົ້າກໍກິນບໍ່ຫຳ ເຮືອນເຈົ້າກໍກິນນ້ຳເຊຄືກັນບໍ່? ເວົ້າງ່າຍຄົນບ້ານໆນະເນາະ ກິນນ້ຳເຊບໍ່ເຈົ້າກໍອ້າຍ? ກິນນ້ຳເຊຄືກັນນະ. ນ້ຳເຊອັນນັ້ນໄຫຼໄປນີ້ບໍ່? ເອີ. ເຮັດຈັ່ງໃດບໍ່ມີນ້ຳ. ເພາະວ່ານ້ຳແບບວ່ານ້ຳບາດານແບບວ່າລວມໆກໍບໍ່ມີເນາະ. ບໍ່ມີ. ເພໝົດແລ້ວເຂົາເຮັດ. ເພແລ້ວ. ນີ້ກໍນ້ຳບາດານເຂົາເຮັດ ນີ້ເພແລ້ວ. ອໍ ເຮັດຖອຍ. ຄືກິນແບບວ່າອັນນ້ຳແບບສາຍນ້ຳໃຫຍ່ໆນັ້ນເລີຍ. ແມ່ນ. ວ່ານ້ຳທັງອາບທັງອີ່ຫຍັງບໍ່ແມ່ນຕິນ້ຳນັ້ນ? ອາບເອີຍ ທັງກິນທັງອາບ ບໍ່ໄດ້ກິນ ບໍ່ມີນ້ຳ. ຕາຍແລ້ວ ກິນເຂົ້າບໍ່ມີນ້ຳນີ້. ເຮົາໄປຫາຊື້ເອົານ້ຳເປັນຕຸກນີ້ບໍ່ໄດ້ບໍ່? ເຂົາບໍ່ມີເງິນ. 20 ປາຍບາດ 30. ຈຳເປັນນະເນາະ. ເອີ ຈຳເປັນ. ຄຳວ່າຄືຜູ້ໃດມີນ້ຳບາດານ ກິນນ້ຳບາດານດີກວ່າເນາະ. ກິນນ້ຳບາດານໄຄແນ່ ໄຄແນ່ ແຕ່ວ່າມັນບັດບໍ່ມີເນາະ. ບໍ່ມີ. ອັນນີ້ນີ້ຄືເຈົ້າໄປຫາຂຸດໄດ້ຕະຫຼອດບໍ່? ຄັນເຮົາໄປກໍໄດ້. ຄັນບໍ່ໄປນຳບໍ່ໄດ້. ເຮົາຕ້ອງໄປເຫັນຂວາຍມັນກ່ອນບໍ່ ເຮົາຈຶ່ງໄປຫາຂຸດນີ້ນະ? ເຂົາຂາຍຢູ່ທາງຊ່ຳນີ້ 300,000 ນະ ເຂົາຊື້ 300,000 ເນາະ. ເອີ ເຂົາຢາກໄດ້ລ້ຽງນະ ຢາກໄດ້ໄປລ້ຽງຄືກັນ. ແຕ່ວ່າ ນີ້ກໍ 350,000 ເຂົາຂາຍຢູ່ທາງ ໄດ້ຂາຍເລີຍເນາະ. ເອີ ມັນໃຫຍ່ໆ ຊ່ຳນີ້. ອັນນີ້ຂີ້ມັນໄດ້ນີ້ເນາະ ແຕ່ວ່າເປັນອັນວ່າໄມ້ນະ ມັນບໍ່ໝິ່ນບໍ່ຫຍັງເນາະ. ຄັກຢູ່ ລ້ຽງອັນພວກນີ້ນະ ມັນບໍ່ໝິ່ນ. ເພະດາກີ້ເຂົາໄປຈັກ ໂອ້ ທາງແມ່ລາວໄປຕັກນ້ຳແລ້ວເນາະ. ຕັກນ້ຳເຊຄືກັນ ຕັກນ້ຳເຊລາວຫວາ? ເອີ ແມ່ນ. ໂອ້ ເອົາ ນັ່ງພີ້ ນັ່ງພີ້ເນາະ ນັ່ງກ່ອນພີ່ນ້ອງເອີຍ. ໄປຕັກນ້ຳເຊ. ແມ່ນ. ຄັນບໍ່ໄປຕັກມາກິນກໍບໍ່ໄດ້ເນາະ. ກໍຄືອັນນີ້ກໍນ້ຳບາດານລະຫວາ? ແມ່ນ. ຂໍນຳເພິ່ນບໍ່ໄດ້ບໍ່? ເອົ້າ ເຂົາກໍເສຍເງິນຄືກັນ. ອໍ ຕ້ອງເສຍຄ່ານ້ຳຄ່າໄຟຊີ້ບໍ່? ແມ່ນ. ຂໍໄດ້ຢູ່ ເຮົາຊິຂໍດຸໆ ມັນກໍບໍ່ໄດ້ເນາະ. ແມ່ນ. ຂໍໄດ້ລຳຄາວເນາະ. ແມ່ນ. ຂໍໄດ້ເວລາຈຳເປັນກໍຂໍໄດ້. ໂດຍ. ມີຈັກຫຼັງຄາຊິວ່າເພິ່ນມີອັນວ່ານ້ຳບາດານແບບ ມີສາມສີ່ຫຼັງ. ສາມສີ່ຫຼັງໜຶ່ງບໍ່? ແມ່ນ. ໃນໝູ່ບ້ານນີ້ນະ? ແມ່ນ. ໂດຍ ໂດຍ. ເອົາ ພໍດີອັນນ່າ ຖ້າລູກກົງເນາະ ລາວອັນນ່າ ອອກຊື້ລູກກົງມາໃສ່ອົ້ນຢູ່ພີ່ນ້ອງເອີຍເນາະ ໃສ່ອົ້ນ ຫຼືວ່າຕູນເນາະ. ບໍ່ໄດ້ ຄົນລະຢ່າງກັນໄດ໋. ອົ້ນກໍຄືອົ້ນ ເອົ້າ ຕູນກໍຄືຕູນນະບຸນ. ຂ້ອຍວ່າຊິພາຕູນມາໃຫ້ລາວເບິ່ງຢູ່ຫວາ. ເອົາ ຕູນໃນຕ່າງເນາະ. ເອີ ເອີ ອັນວ່າດຽວເຮົາຊິເອົາເບີອີນາງໄວ້ ຄັນວ່າມື້ໜ້າ ອັນວ່າເຈົ້າໄດ້ເຈົ້າໃຫ້ ເອີ ມື້ໃດເຮົາໄດ້ນະໂທ ໂດຍ ແບບວ່າຄັນສົມມຸດເຮົາຢູ່ເຊໂປນ ເຮົາຊິຊື້ເອົາຫັ້ນນະ ແບບວ່າ ອັນນີ້ນີ້ມັນຊິບໍ່ຕາຍບໍ່ ໂຕນີ້ມັນ ໂອ້ ບໍ່ຕາຍ ເຮົາປະກັນລົດບໍ່ຕາຍ. ເຮົາປະກັນອີກແລ້ວ. ເອີ ບໍ່ຕາຍດອກ ເຮົາປະກັນເລີຍ. ບໍ່ຕາຍນະ ເຮົາປະກັນຄັນຍັງແຂວເດ້. ເອີ ແຕ່ວ່າ ແຕ່ວ່າອັນນີ້ນີ້ຄື ມັນກິນຫຍັງແດ່ ບໍລິໂພກ ແບບມັນປົກກະຕິມັນກິນຂອງມັນເລີຍຫັ້ນນະ. ເອີ ກິນຮາກໄຜ່ ລຳໄຜ່. ເອີ ໂດຍ ໜໍ່ໄມ້ມັນກິນບໍ່ ໜໍ່ໄມ້? ໜໍ່ໄມ້ກິນ ມັນທຳມະດາ ໜໍ່ໄມ້ມັນອ່ອນໂພດ. ອໍ ໂດຍ ໂດຍ ມັນຕ້ອງໄດ້ກັດກອດໆ ເນາະ. ເອີ ແມ່ນ ໄດ້ກັດກອດໆ ກັດກອດໆ ເວົ້າງ່າຍໆ ກັນນັກທຳລາຍ ອັນວ່າ ກໍໄຜ່. ແມ່ນ. ເວົ້າງ່າຍມັນຕ້ອງມຸດດິນກິນຢູ່ພື້ນພຸ້ນເນາະ. ກິນຢູ່ພື້ນ ຕ້ອງໄດ້ກັດກອດ. ບໍ່ ຄັນເຮົາລ້ຽງໃສ່ທໍ່ກໍກິນຄືກັນບໍ່ບຸນ ຂ້ອຍເຫັນນັ້ນນະ ຄົນ ເຫັນຢູ່ ນັ້ນນະ ຄົນໄທລ້ຽງນະ. ເພາະຂ້ອຍກໍຢາກລ້ຽງນະ ເພາະວ່າ ໂອ້ຍ ຫວຽດຫຼາຍເພິ່ນລ້ຽງນີ້ ລ້ຽງຫຼາຍເນາະ. ໂດຍ ໂດຍ ເອົາ ດຽວມັນອອກແມ່ແຜ່ລູກ ຂ້ອຍຈັ່ງຊິເອົາ. ໂອ້ຍ ເຈົ້າບໍ່ທັນຂ້ອຍດອກ ເຂົາຈອງ. ໂອ້ ເຂົາຈອງ ເອົາ ຂ້ອຍກໍຈອງຢູ່ນີ້ວະ. ເອີ ມີຄລິບຊ້ຳເນາະ. ເອີ ອອກແມ່ແຜ່ລູກກ່ອນ ຈັ່ງຈະເອົາໄປລ້ຽງ. ຂ້ອຍຊື້ນີ້ ພໍ່ພັນມັນນີ້ ເທົ່າໃດວະ ພໍ່ພັນມັນນີ້ 300,000 300,000 ຕົກປະມານ 500 ບາດ. ຄືພໍຊື້ໄດ້ຢູ່ໄທນະ ເຂົາຂາຍຄູ່ລະເປັນໝື່ນເນາະ. ຕາຍ ປ່ຽນໃຈ ຂາຍລາວເປັນໝື່ນເດ້. ເອົາ ແລ້ວຊິໄປຂາຍຢູ່ຝັ່ງໄທບໍ່? ຂາຍໝື່ນສອງໝື່ນນະ ເລື່ອງຂອງມັນ ເຮົາເອົາໝົດສິດແລ້ວ. ໂດຍ ອັນນີ້ຢູ່ທາງໄທເວົ້າອີ່ຫຼີເດ້ພີ່ນ້ອງເອີຍ ລຸງ ຖ້າລຸງຈຳບໍ່ຜິດນະ ລຸງວ່າຊ່ຳນີ້ນະ ຄູ່ໜຶ່ງນະ ມັນຢູ່ຕົກຢູ່ປະມານ 16,000 16,000 ນີ້ກໍປະມານໂຕລະ 8,000 ໂຕຜູ້ໂຕໜຶ່ງ ໂຕແມ່ໂຕໜຶ່ງຊີ້ນະ. ແຕ່ວ່າຢູ່ໄທ ນັ້ນຄືຢູ່ໄທ ແຕ່ວ່າຢູ່ລາວເຮົານີ້ກໍອາດຊິບໍ່ຮອດດອກ ມັນກໍໂຕລະ 300,000 200,000 300,000. ບໍ່ ແຕ່ວ່າໂຕນີ້ໃຫຍ່ຄັກດີເນາະ. ໃຫຍ່ອີ່ຫຼີໂຕນີ້. ອັນນີ້ໃຫຍ່ ຊັ້ນນີ້ໃຫຍ່ສຸດບໍ່ອ້າຍ? ຍັງໃຫຍ່ກວ່ານີ້ນະ. ຍັງໃຫຍ່ກວ່ານີ້ອີກ. ເອີ ເວົ້າງ່າຍມັນຫຼາຍປີໃຫຍ່ກວ່ານີ້ອີກເນາະ. ໃຫຍ່ເອີຍ ມັນຫຼາຍປີ. ເອີ ໂດຍ ໂດຍ ຍັງຊິມີສິດໃຫຍ່ກວ່ານີ້ຢູ່. ເວົ້າງ່າຍເມືອແລ້ວລຸງຕ້ອງໄປສັ່ງທໍ່ມາ ທໍ່ ໃຫ້ບໍລິໄປແກ້ທໍ່ ອັນໜຶ່ງ ບໍ່ ສອງອັນຊະ ໃຫ້ມັນສູງບໍ່? ແມ່ນ ສອງອັນມາຕໍ່ກັນ ແລ້ວກະເຮົາກະເທພື້ນ ຊື້ປູນມາເທພື້ນ. ບໍ່ເທພື້ນເຮົາກໍບລັອກໃສ່ ບລັອກລຽງໄວ້ນະ. ໄດ້ ເນາະ. ຄັນວ່າເຮົາເທແລ້ວເຮົາຊິລະບາຍ ເກັບຂີ້ເກັບຍ່ຽວມັນຍາກຫັ້ນນະ. ອັນນີ້ ແມ່ນ ລ້ຽງໄວ້ພີ່ນ້ອງເອີຍ. ເວົ້າງ່າຍກໍຄື ເຮົາກໍເຈາະໃຫ້ຍ່ຽວມັນອອກພ້ອມເນາະ. ແມ່ນ ເຈາະໃຫ້ຍ່ຽວມັນໄຫຼ. ໃນອະນາຄົດເຮົາກໍບໍ່ຮູ້ວ່າ ໂອ້ ເປັນທຸລະກິດໄດ້ເດ້ນີ້ນະ. ໂດຍ ເຫັນ ແມ່ນ ໂອ້ ເພິ່ນລ້ຽງໜູຂາຍເນາະ. ແມ່ນ ເພິ່ນລ້ຽງໜູລ້ຽງອັນນີ້ຂາຍ ເພາະວ່າພື້ນທີ່ຢູ່ເຮືອນນັ້ນກໍມັນມີຫຼາຍຢູ່ແລ້ວ. ຄັນວ່າເຮືອນລຸງບຸນບັດ ລາວບັດພື້ນທີ່ລາວນ້ອຍພີ່ນ້ອງເອີຍ ເຮືອນລຸງນະ ພື້ນທີ່ຫຼາຍ. ວ່າຕົກແລ້ງມານີ້ຊິກໍ່ກຳແພງໝົດເລີຍວ່າ. ກໍຊິປູກໄມ້ປູກຫຍັງຫັ້ນແຫຼະ ປູກໄຜ່ປູກຫຍັງໄວ້ຫັ້ນແຫຼະ. ເພິ່ນເວົ້ານີ້ ຫົວເພິ່ນແໝ ໂອ້ຍ ພີ່ນ້ອງເອີຍ ຈັກຊິໄປຮອດໃສ ສາມມື້ກໍເວົ້າລີວ່າ ໂອ້ຍ ລຸງເອີຍ ຂີ້ຄ້ານລ້ຽງແລ້ວ ຕາຍໂຄໂລ ວ່າລະມຸກ ມຸກ. ອີ່ຫຼ້າວ່າລາບແລ້ວວ່າ ລາບບໍ່? ລາບ ຊັ້ນກໍແກງໃສ່ຫວາຍແລ້ວວ່າ ມາແລງ ເອີ ແລງ ລາບມັນຊິແຊບ. ໂອ້ ເອີ ລາບແຊບ ເຮັດລາບ. ໂອ້ ເຈົ້າກໍວ່າເນາະ ບໍ່ວ່າເໝືອນກັນເດີ ເຈົ້າກໍໄດ້. ບໍ່ໄດ້ຝາກດອກ ນະ ລາບແລງ. ຂ້ອຍບໍ່ຝາກໄວ້ເດີຂ້ອຍນະ ເຈັດອີຫຼ້າເອົາໄປລາບບໍ່ແລງ. ເນາະ. ມີເບີໂທລະສັບບໍ່ເນາະ? ມີ ມີຢູ່ເນາະ. ອໍ ເພາະວ່າຍັງບໍ່ໄດ້ມາ ອ້າຍເພິ່ນຂຸດມາແລ້ວ ເຮົາຊິໂທມາຫາ. ລາວຫາໄດ້ຕະຫຼອດຢູ່ເນາະ. ເອົາ ມາແຕ່ໂຮງຮຽນບໍ່ລູກຫຼ້າ? ເຂົ້າໂຮງຮຽນບໍ່ທຸກຄົນບໍ່ນີ້? ເນາະ ເອົາ ເຂົ້າໂຮງຮຽນເບິດ ເດັກນ້ອຍຢູ່ນີ້ຍັງດີເນາະ ໂຮງຮຽນຢູ່ໃກ້ເນາະ. ຖືວ່າມີເດັກນ້ອຍຮຽນຢູ່ນະພີ່ນ້ອງເອີຍ ບາງບ້ານຊອດບໍ່ມີເນາະ ບໍ່ມີເດັກນ້ອຍຮ່ຳຮຽນ. ເຈົ້າ ປໍໃດນະ? ຈົບ ປໍ 3. ປໍ 3 ບໍ່ຈົບເດ້ ປໍ 3 ເພິ່ນເອີ້ນອອກ. ໃຫ້ອອກກ່ອນ. ຄຳ ປໍ 3 ນີ້ບໍ່ຈົບ ເພິ່ນເອີ້ນອອກເນາະ. ອັນນີ້ຄືອອກກ່ອນເນາະ ອອກມາແລ້ວເອົາຜົວປຸບເນາະ. ຫຼາຍຜູ້ຫຼາຍຄົນກໍເອົາເນາະ ເອົາລູກເອົາຜົວແຕ່ນ້ອຍ ຕັ້ງແຕ່ 14 15 ນີ້ ຝັ່ງໄທພາກຜູ້ເຍົາ ແຕ່ຢູ່ພີ້ ໂອ້ຍ ພີ່ນ້ອງ ເວົ້າຍາກເນາະ ຢູ່ພີ້ນີ້ຈັກຊິວ່າຈັ່ງໃດ. ຂໍແຕ່ວ່າຈັກຄວາມໜ້ອຍໜຶ່ງແມ່ນເອົາລູກເອົາຜົວແລ້ວ ພີ່ນ້ອງເອີຍເນາະ. ເປັນຈັ່ງໃດຊະເນາະ ມັນຕ່າງກັນເນາະ ຕ່າງກັນ ແຖວຊົນນະບົດແຫຼະສ່ວນຫຼາຍເນາະ. ເຂດຊົນນະບົດນີ້ມັນກໍອາດຈະເປັນແບບຍັງບໍ່ໄດ້ໄປເຮັດວຽກເຮັດງານຢູ່ວ່າຢູ່ໄປທາງໄກຫັ້ນນະ ກໍເລີຍມີລູກມີຜົວໄວເນາະ ອາດຈະເປັນແບບນີ້ເນາະ. ແມ່ນບໍ່? ຄວາມຄິດບໍ່? ແມ່ນບໍ່? ແມ່ນ. ຄືຊິແມ່ນ ເອົາວ່າ ແບບວ່າຜູ້ສາວ ແບບວ່າທາງນີ້ ທີ່ວ່າສາເຫດທີ່ເອົາລູກເອົາຜົວໄວຫັ້ນນະ ເອົາແບບບໍ່ມີຫຍັງເຮັດເດ້ ບໍ່ໄດ້ໄປເປີດໂລກພາຍນອກ ເອົາໃຫຍ່ມາແລ້ວຢູ່ແຕ່ໃນບ້ານ ບໍ່ເຫັນອີ່ຫຍັງ ບໍ່ເຫັນ ຫຍັງ ເອົາຜົວ ເອົາຜົວ ບໍ່ ຄືຊິແມ່ນຊະເນາະ. ເອົາຊະເນາະ ໜຶ້ງເຂົ້າກໍຮຽບຮ້ອຍແລ້ວພີ່ນ້ອງເອີຍ ເພິ່ນບໍ່ໄດ້ໄປໃສມື້ນີ້. ອັນນັ້ນຕິຫ້ອງນ້ຳເຈົ້າເນາະ? ແມ່ນ. ຄຳຕັ້ງຊິຕັ້ງແບບໃດນັ້ນນະ? ຕັ້ງແບບນັ້ນ. ຮະ? ໄປເບິ່ງດູມັນເປັນຈັ່ງໃດນະເນາະ. ອັນວ່າ ອັນນີ້ໃຜຈະເຮັດໃຫ້ນີ້ນະ? ຄົນໃນບ້ານນີ້ ຂໍແຮງອ້າຍ ເຂົາເອົາລົງໃຫ້. ມີແຕ່ທໍ່ຊື່ໆ? ແມ່ນ. ອັນນີ້ກໍເຂົາຊ່ອຍ. ໃຜຊ່ອຍນີ້ນະ? ທາງໂຮງການເພິ່ນຊ່ອຍໝົດບ້ານ. ເພິ່ນຊ່ອຍແຕ່ທໍ່ຊື່ ໆ. ແມ່ນ. ເວົ້າງ່າຍ ເຮົາຂຸດໄວ້ແລ້ວເພິ່ນເອົາທໍ່ມາໃຫ້ເຮົາ. ແມ່ນ. ສາມສີ່ທໍ່ນີ້. ແມ່ນ. ແລ້ວແມ່ນຈົບ. ແມ່ນ. ສ່ວນທີ່ເຫຼືອກໍມີແຕ່ເຮັດເອງ. ແມ່ນ. ມີແຕ່ວ່າສ້າງເອງເນາະ ແຕ່ວ່າເຮົາບັດບໍ່ມີເນາະ. ແມ່ນ. ມັນບໍ່ມີອັນວ່າຊິສ້າງຕໍ່ນະ. ອັນນີ້ຮົ້ວໄຮ່ອັນສວນນີ້ຂອງເຈົ້າບໍ່? ຂອງໃຜ? ບໍ່ ຂອງເອື້ອຍ. ຂອງເອື້ອຍບໍ່? ຂອງເອື້ອຍໄພ. ສວນເຈົ້ານະແມ່ນຢູ່ໄກແທ້ບໍ່? ແມ່ນ. ດິນເອງບໍ່? ດິນເຈົ້າເອງບໍ່? ບໍ່ ຂອງເຂົາ. ຂອງເຂົາອີກ. ເຮັດຂອງເຂົາ. ແມ່ນ. ຂໍເຮັດເນາະ. ແມ່ນ ຂໍເຮັດຂອງເຂົາ. ຂໍເຮັດດິນເພິ່ນຄືເກົ່າ. ໂອ້ ເນາະ ມາເບິ່ງທາງຫຼັງເຮືອນລາວກໍໄດ້ ແນມທະລຸປອດໂປ່ງໄດ້ເດ້ນີ້ເນາະ. ຈັກປີແລ້ວເຮືອນຫຼັງນີ້ເຈົ້າຢູ່? ໂອ້ ຫຼາຍປີແລ້ວ ຕັ້ງແຕ່ຍັງນ້ອຍ. ບໍ່? ຕັ້ງແຕ່ເຈົ້າຍັງນ້ອຍພຸ້ນເນາະນີ້ເນາະ. ແມ່ນ. ບັດນີ້ເວົ້າງ່າຍກະພໍ່ຫຍັງກໍບໍ່ຢູ່ເນາະ. ແມ່ນ. ຂາດເສົາຫຼັກພ້ອມແຫຼະ ພໍ່ຕິດຄຸກພີ່ນ້ອງ. ຈັກປີກໍເພິ່ນຊິອອກ? ຍັງບໍ່ຮູ້ ເຂົາຍັງບໍ່ທັນໄດ້ຕັດສິນ. ເອົາ ວ່າຕິດໄດ້ອີກ 2 ປີລະ. ແມ່ນ 2 ປີປາຍແລ້ວ. 2 ປີປາຍແລ້ວ ແຕ່ຍັງບໍ່ຮູ້ວ່າມື້ໃດຊິອອກ. ເສບບໍ່ ຫຼືວ່າທັນ? ເສບ. ມີແຕ່ເສບ. ແມ່ນ. ອໍ ເສບຫຼາຍແລ້ວກໍເປັນບ້າ. ເປັນບ້ານຳ. ແຕ່ວ່າຄືເຮົາບໍ່ໄດ້ຈ້າງແບບວ່າຈັບຈ້າງຫຍັງຕິ? ມີແຕ່ວ່າເພິ່ນມາເອົາເອງເພິ່ນບໍ່? ແມ່ນ. ເປັນບ້າເປັນງົວເນາະ. ໂດຍ. ເນຍ ເພິ່ນຈຶ່ງເອີ້ນວ່າຢາບ້າເນາະ. ເອົາ ຈັ່ງໃດກໍໃຫ້ໄດ້ງານດີໄວໆເດີ. ໂດຍ. ເນາະ ສູ້ໆ. ໂດຍ. ເຮັດຈັ່ງໃດເນາະ ທາງນ້ອງເພິ່ນກໍຢາກໄປເຮັດວຽກເຮັດງານ ເພື່ອຊິໄດ້ເງິນມາສ້າງເຮືອນສ້າງຊານໃຫ້ທາງນ້ອງກັບແມ່ຢູ່ເນາະ ຫຼັກໆເນາະ. ແມ່ນ. ຖ້າເຮົາຫາເງິນມາເຮັດເຮືອນດີໆແລ້ວ ຖ້າສົມມຸດວ່າມີຄອບຄົວໃໝ່ ເຮົາຢູ່ເຮືອນບໍ່ໄດ້ບໍ່? ແບບວ່າເຮົາ ບໍ່ຢາກໄປເຮືອນຜົວຈັ່ງຊີ້? ບໍ່. ຮະ? ແບບເຮົາຊິຢູ່ເຮືອນເຮົາເອງ ເຮົາກໍບໍ່ມີດິນເຮັດເດ້ ກໍໄປຢູ່ເຮືອນເຂົາ. ບໍ່ແລ້ວ ຄືເຮືອນຫຼັງນີ້ແຫຼະນີ້ ຄືສົມມຸດວ່າເຈົ້າໄປຫາເງິນມາໄດ້ມ້າງໃໝ່ຫັ້ນນະ ປຸກໃຫ້ມັນດີມັນງາມກວ່ານີ້ຫັ້ນນະ ຫຼັງໃຫຍ່ກວ່ານີ້ຊີ້ນະ. ກໍໃຫ້ແມ່ຢູ່. ໃຫ້ແມ່ຢູ່ຄືເກົ່າ. ແມ່ນ. ໄປຢູ່ເຮືອນຜົວຄືເກົ່າ. ແມ່ນ. ອໍ. ເຮັດໄວ້ໃຫ້ແມ່ນ້ອງຊາຍ. ໂດຍ. ເຮັດໃຫ້ພໍ່ໃຫ້ແມ່. ໂດຍ ຄືວ່າເພິ່ນ ສ່ວນຫຼາຍວ່າຄົນທາງນີ້ນີ້ ຜູ້ຍິງນີ້ຊິລຳບາກສຸດໄດ້ໄປຢູ່ເຮືອນຜົວແມ່ນບໍ່? ແມ່ນ. ເພາະວ່າສ່ວນຫຼາຍນີ້ມີແຕ່ລູກໃພ້ເນາະເຮັດເນາະ. ແມ່ນ. ໜຶ້ງເຂົ້າໜຶ້ງນ້ຳ ລ້າງຖ້ວຍລ້າງບ່ວງຫຍັງທຸກຢ່າງເນາະ. ຫຼັກໆນີ້ແມ່ນລູກໃພ້ເນາະ. ແມ່ນ. ກຳລັງເດ້ ລໍບັດນີ້ໝູ່ຊ່ອຍຢູ່ເນາະ. ເຈົ້ານະຊ່ອຍ. ເອົາຊະພີ່ນ້ອງເອີຍ ມື້ນີ້ກໍມາຫາທາງນ້ອງຫົວບໍ່ ຄືຫົວ ຫົວ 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 ນີ້ຫົວ ຕົວຫໍບໍ່? ແມ່ນ. ຫົວເນາະ. ແມ່ນ. ຕົວຫໍພີ່ນ້ອງເອີຍ ຫໍຫ່ານ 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 ຫໍຫີບເນາະ. ນ້ອງຫົວ ຕອນນີ້ອາຍຸ 19 ປີ. 19 ປີເນາະ. ຕອນມີຜົວແມ່ນ 15 ເນາະ. ກໍເລີກລາກັນພີ່ນ້ອງເອີຍເນາະ ຍ້ອນຄວາມບໍ່ເຂົ້າໃຈກັນເນາະ. ຄັນຄຸນໄດ້ຕົວແມ່ຕົວໃຫຍ່ໆ ໄດ້ໂທບອກເຮົາໄດ້ເດີ. ໂດຍ ໂດຍ. ໄປຊະ ມື້ນີ້ບ່າວບຸນໄປເຂົ້າມາຫານ້ອງເພິ່ນອີກຄັ້ງເນາະ. ໄປ ມື້ນີ້ບໍ່ມີຫຍັງເດີຊັ້ນເດີ. ໂດຍ. ມີແຕ່ເບິ່ງຈະເອົາເງິນໃຫ້ລາວຈັກ 50 ພັນ ຂໍລາວຕື້ຊື້ບັດເຕີມເງິນພີ່ນ້ອງເອີຍເນາະ. ເອົາລະ ຂອບໃຈ. ໂອເຄ ພໍໄດ້ຊື້ບັດເຕີມເງິນເດີ. ໂດຍ. ເພາະວ່າເຜື່ອລາວໄດ້ຕິດຕໍ່ຫາວຽກຫາງານເຮັດເນາະ. ຈັ່ງໃດກໍໃຫ້ໄດ້ງານດີໆເນາະ. ໂດຍ. ໃຫ້ພໍ້ແບບວ່າງານທີ່ວ່າ ຖ້າວ່າງານທີ່ຫຼັກໆທີ່ເຈົ້າມັກເຮັດງານຫຍັງ? ວຽກບ້ານ. ງານບ້ານຊີ້ບໍ່? ແມ່ນ. ອໍ ຖູເຮືອນຖູຊານຊີ້ເນາະ. ແມ່ນ. ຖ້າງານແນວອື່ນເດ? ງານແນວອື່ນກໍໄດ້ ແຕ່ວ່າເປັນເດັກເສີບ ໂອ້ ບໍ່ໄປ. ບໍ່ໄດ້ຕົວນີ້ເນາະ. ແມ່ນ. ເຮົາບໍ່ເຄີຍບໍ່ ຫຼືວ່າຈັ່ງໃດ? ບໍ່ເຄີຍ. ອໍ ຄືງານບ້ານ ຫຼືວ່າເຮັດ ຂາຍເຄື່ອງ ຂາຍເຄື່ອງນີ້ໄດ້? ໄດ້. ອໍ ຍົກເວັ້ນງານໄອ້ເດັກເສີບ. ແມ່ນ. ບໍ່ໄດ້ຕົວນີ້ເນາະ. ບໍ່ຖະໜັດບໍ່ ຫຼືວ່າບໍ່ຢາກເຮັດເລີຍ? ບໍ່ຢາກເຮັດ. ບໍ່ຢາກເຮັດເລີຍຕົວນີ້. ບໍ່ຖະໜັດ ບໍ່ເຄີຍເຮັດ. ບໍ່ເຄີຍໄປ. ໂດຍ ໂດຍ ເຮົາຕ້ອງຫາເລືອກງານທີ່ວ່າເຮົາມັກເຮັດເນາະ. ໂດຍ ໂດຍ ໄປຊະ ບ່າວໄປກ່ອນເດີມື້ນີ້ເດີ. ໂດຍ ສະບາຍດີ. ຂອບໃຈ ສະບາຍດີ. ເອົາໄມ້ມາກ່ອນບາດນີ້. ຄ່ຳແລ້ວພີ່ນ້ອງເອີຍ. ໄປ ໄປ ມາຫານ້ອງຫົວເພິ່ນອີກຄັ້ງໜຶ່ງນີ້ເນາະ. ກຳລັງອັນນັ້ນກັບຕູນຢູ່ພີ່ນ້ອງເອີຍເນາະ. ເອົາເຂົ້າຮັງຮຽບຮ້ອຍເນາະ. ໄປຊະ ອອກແລ້ວບາດນີ້ ຝົນຊິມາອີກແລ້ວພີ່ນ້ອງເອີຍ. ມືດຄຶ້ມຟ້າຄຶ້ມຝົນມາແລ້ວເນາະ. ເອົາ ຈັ່ງໃດກໍພົບເຈີກັນໃໝ່ເນາະ. ມາຫາທາງນ້ອງເພິ່ນ ຈັ່ງໃດຂອບຄຸນຂອບຄຸນເພິ່ນພີ່ນ້ອງເອີຍ ທີ່ເດີ ທີ່ເຂົ້າມາຕິດຕາມຮັບຊົມ ຄອຍໃຫ້ກຳລັງໃຈໂດຍຕະຫຼອດມາເນາະພີ່ນ້ອງເນາະ. ໄປແລ້ວ ສະບາຍດີ ບາຍບາຍເນາະ.